ນັ້ນແຫຼະ ອີ່ຕົ້ນເພິ່ນ ເຈັບຂາວະ ແລ້ວບັດມັນປວດ ມັນປວດຈີດຂຶ້ນມາເລີຍໄດ໋. ໂອ້ ໂອ້ຍ ມັນກໍປວດແດ່ແນວນີ້ ກະດູກມັນທຳມະດາ ກະດູກມັນເຈັບ ມັນເຈັບ ມັນເຈັບເນາະ ອາກາດມັນໜາວເດ້ເນາະ ມັນກໍມັນປວດ ມັນກໍປວດ ປວດ ປວດກະດຽວໄດ້ ຈີດ ຈີດເທົ່າໃດ. ຮະ ມື້ດຽວນີ້ ເດັກຜູ້ນີ້ເນາະ ພໍແລ້ວຢູ່ ພໍປູແລ້ວແຫຼະ. ໂດຍ ພີ່ນ້ອງ ສະບາຍດີເດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ. ມື້ນີ້ກະໄປຢ້ຽມນ້ອງແຕ່ຄືເກົ່າ ມາຮອດໂຮງບານເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ໜັກໃຈນຳອາການເພິ່ນ ໜ້າອີ່ຕົນສົງສານຂະໜາດເນາະພີ່ນ້ອງ. ໂພດໂພ ໝາກໂມໝາກແຕງນີ້ກໍໄດ້ ຄົນຍັງໜຸ່ມຍັງນ້ອຍ ຈັກເຖິງປານໃດຊິດີຊິເຊົາ ຂາກໍໄດ້. ພໍ່ບອດກໍມາສົ່ງເມຍຂາຍເຄື່ອງແລ້ວ ມາຢ້ຽມນ້ອງແຕ່ ມາຊື້ເຄື່ອງໄປໃຫ້ທ່ານໝໍກ່ອນພີ່ນ້ອງ. ກໍເລີຍເຂົ້າມາພີ້ ແລ້ວຈຶ່ງຊິເຂົ້າໄປຫາທ່ານໝໍ ຢ້ຽມນ້ອງແຕ່ຊະກ່ອນ. ໄປ ໄປກັນເລີຍພີ່ນ້ອງ. ສາລີມາຕ້ອນເພິ່ນ ເພິ່ນຊິກິນໄດ້ຢູ່ບໍ່ນໍ? ເອົາ ໂອ້ ເອົ້າ ສະບາຍດີ. ໂດຍ ສະບາຍດີ. ເກັບປີ້ລົດບໍ່? ໂດຍ ເກັບປີ້ລົດ. ເກັບເລີຍບໍ່? ໂດຍ ເກັບເລີຍ. ຫຼາຍປານໃດ? 5,000 ກີບ. 5,000 ນະ. ເບິ່ງກັນເດີ ມີບໍ່? ມາຢ້ຽມນ້ອງແຕ່. ແມ່ນໆໆ ລົມໜາວແລ້ວດຽວນີ້. ໂດຍໆ ຂອບໃຈຫຼາຍໆ. ປາດ ລົດໃຜນີ້ 91 ລົດບໍ່ມີຫົວ. ປາດໂທ້ ນອນຫົ່ມຜ້າຫົ່ມເຮ ໃຜຫົ່ມຜ້າ ເພິ່ງນ້ອຍ. ສະບາຍດີເດີທຸກຄົນເດີ. ເອົາໆ ເຄື່ອນໂຕ. ໃຜມາ? ຫັ້ນ ໃຫ້ມັນຕົງ. ກິນໄດ້ບໍ່? ໄດ້ ກິນໄດ້ ໄດ້ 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 ໄດ້ເນາະ. ອ້າວ ວານນີ້ຂ້ອຍກໍມາເດ້ ມາຢ້ຽມນ້ອງແຕ່ ຂານ້ອງບໍ່ຕົງບໍ່? ມາ ຂາຄົນ ມາ ມາ ເຂົ້າມາ ເຂົ້າມາ ເຂົ້າມາຢ້ຽມລູກຫຼານ ເຂົ້າມາຢ້ຽມລູກຢ້ຽມຫຼານ ຢ້ຽມນ້ອງຢ້ຽມນຸ່ງ. ຢ່າໄຫ້ເດີ ຢ່າພາກັນໄຫ້ເດ້. ແມ່ນວ່າເຫັນປູ່ເຫັນປ້າຍລົງມາຊິໄຫ້ ກະເບິ່ງບໍ່ໄດ້ເດ້ ກະຍັງນ້ຳຕາຕື້ນຢູ່. ຄືເຫັນແລ້ວເນາະ ໃຜຊິໄຫ້ ເນາະ. ໄປແລ້ວ ມັນຢືນຫຼັບ. ເທື່ອມາຮອດແຕ່ເຊົ້າບໍ່? ພີ່ນ້ອງມາແລ້ວ. ເວົ້າບໍ່ໄດ້ແລ້ວ ມັນຍາກເພື່ອຊິມາຮອດ. ລົງມາແຕ່ ເພື່ອຊິຮອດ ມັນເພື່ອໄປເພື່ອມາ. ໂດຍ ມັນໄກເຮົາລັກກັບຄືນ. ເອົາກາຍບໍ່? ກາຍ ກາຍເລີຍ ກາຍ ຈັກ ອັນທາງພໍ່ນີ້ກໍມາຄັ້ງແລກບໍ່? ມາເຊໂນຄັ້ງແລກບໍ່? ຄັ້ງແລກເລີຍ. ໂອ້ຍ ບໍ່ເຫັນຈັກເທື່ອເດ້ຂ້ອຍ ບໍ່ເຄີຍເຫັນເຊໂນເລີຍ. ບໍ່. ເຈັບ. ໂອ້ ເປັນທາງໃນຜູ້ໃດເປັນ ມື້ນີ້ແຫຼະເນາະ ເຊໂນ. ນີ້ ເປັນປູ່ແທ້ໆບໍ່? ເອີ ນີ້ເດ້ ຜູ້ເຖົ້າ. ຮະ? ດາມຂາ ຂາຫັກເນາະ. ເຈັບຫົວເຂົາມັນເປັນ. ເຈົ້າແຫຼະທາງພໍ່ເຖົ້າໃຫຍ່ເນາະ. ເອີ ເອີ ກໍມາແລ້ວ ແຕ່ວ່າມານຳໝູ່. ທາງນີ້ກໍບໍ່ມີໃຜຄືພໍ່ຮູ້ຫັ້ນແຫຼະເນາະ ພໍ່ແມ່ກໍບໍ່ເຫັນຫັ້ນແຫຼະ ຍາດຕິພີ່ນ້ອງກໍສ່ຳນັ້ນແຫຼະ ແລ້ວມາແລ້ວກໍບໍ່ນັ້ນເນາະ ບໍ່ມີທາງຄືນີ້ກໍຢູ່ກັນສອງຄົນ ພາຍໃນແຕ່ວ່າທາງພໍ່ເພິ່ນມາແລ້ວເມື່ອຄືນນີ້ ພໍ່ເພິ່ນມາຮອດເມື່ອຄືນ. ເປັນໄງອາການ ອາການໜາວ ບໍ່ໄດ້ມາຢ້ຽມ? ມາ ຄືວ່າມາເບິ່ງເລີຍ. ໄປໃສແລ້ວພໍ່? ບໍ່ແມ່ນເພິ່ນໄປ ລາວກໍຂີ່ລົດຕອນແລງມາ ຮອດກໍທ່ຽງຄືນບໍ່ ຫຼືບ່າຍນັ້ນບໍ່ ປະມານບ່າຍເນາະ ບ່າຍໂມງກໍຄື ຢູ່ກັນສອງຄົນປົກກະຕິ. ມາແຕ່ວ່າທຳມາແຕ່ໄຫນ. ເຊິ່ງກໍບໍ່ວ່າ ຄົນມານັ້ນເດ້ ເປັນຈັ່ງໃດສົມວ່າ ລ້າງໃຫ້ເຫັນກັນ ລ້າງໃຫ້ເຫັນກັນ ບໍ່ແຮງສ່ຳຜູ້ຍິງ ໃຄແນ່ຜູ້ນັ້ນນະ ເພາະວ່າເຂົ້າເປົ້າແຮງນະແມ່ນຜູ້ຍິງຫັ້ນນະ. ຜູ້ໃດລະສອນ ເພິ່ນຊົນເອົາ ເວົ້າງ່າຍໆກໍຕຳໂຕຄາໄດ້ນະ ກໍກິນໄດ້. ເອີ ບໍ່ ອັນທີ່ຖ້າມາວິດໄດ້ເນາະ ເນາະ ເອີ ເຈັບໜ້ອຍໜຶ່ງ ເຈັບກະຕອນລົດລົ້ມລົດຫຍັງຫັ້ນນະ. ແຖວໜຶ່ງນະ ແບບເຖິກນະ ເອີ ເມຍຫັ້ນແຫຼະເຈັບແຮງນະ ເຂົ້າເປົ້າເລີຍ ຂາເລີຍ ເຂົ້າເປົ້າຂາ ກິນຕາມຂາ ເວົ້າບໍ່ຄືບໍ່ທັນ ມັນກໍຫັກເນາະ. ຢູ່ໃສສົດ? ຢູ່ເຂດແຂດເດ້. ພຸ້ນຢູ່ທາງເໜືອ ຂຶ້ນອີກ ຂຶ້ນອີກ ໃກ້ເຖິງໂຮງງານນ້ຳຕານ ທາງເລກທີ 13 ຂຶ້ນວຽງ. ຕຶບແລ້ວຂ້ອຍ ແລ່ນເບິດຄືນ ເບິດ 300,000 ປາຍ. ມັນປ່ຽນບໍ່ໄດ້ບາດ. ອັນນີ້ນະ ນ້ອງເພິ່ນຢູ່ໄດ້ນຳຢາຊາຢາມຶນເດ້ ເພາະວ່າເບິດຢາຊາຢາມຶນກໍຄືວ່າເຈັບ. ໂອ້ຍ ກະດູກຕົວປວດໜັກເລີຍແຫຼະ. ມັນເກັງແລ້ວກ້າມເນື້ອເນາະ. ໂອ້ຍ ນ້ຳມືມັນເຄັ່ງເຂົ້າ ເຄັ່ງເຂົ້າ. ອາກາດພັດໜາວຊ້ຳອີກ. ເນາະ. ເປັນເຄັ່ງເຂົ້າ. ຍາມ ຍາມໜາວຄຸກເຂົ້າ. ບັດນີ້ກໍຍັງຜ່າຕັດບໍ່ໄດ້ອີກ ເພາະວ່າກ້າມເນື້ອຍັງມີອັນບວມຢູ່ເດ້. ເພິ່ນວ່າລໍໃຫ້ມັນມີອັນນີ້ກ່ອນ ມັນເລີກທີ່ວ່າຊຸດໂຕລົງກ່ອນ ໃຫ້ມັນເປັນປົກກະຕິກ່ອນ. ຕັດໄປກໍມັນກໍບໍ່ໄດ້. ເດີ ຂ້ອຍກັບປ່າແລ້ວເດີ. ຖ່າຍ ໄດ້ຜ່າແລ້ວ ເພາະວ່າເພິ່ນຊິເອົາເຫຼັກໃສ່ໄດ້ ແຕ່ວ່າຕອນນີ້ຫັ້ນຄືເພິ່ນຍັງຜ່າບໍ່ໄດ້ ເພາະວ່າຂານ້ອງເພິ່ນຍັງບວມຢູ່. ເພາະວ່າຖ້າເຮົາຜ່າຕອນຍັງບວມ ໃນເວລາເຮົາເຢັບແລ້ວມັນຊິອັນ ນັ້ນ ທຳໃຫ້ເນື້ອເຮົາມັນບໍ່ເຈາະກັນ ຍາມເຍົາະມັນຊິ ຕອນນີ້ເຮົາບໍ່ແມ່ນຂາເພິ່ນເຊົາເບັງ ຕອນດຽວເນາະ ສອງສາມຕອນ ໂອ້ຍ ໂອ້ຍ ຕອນທີ່ວ່າເພິ່ນເຊັກບໍ່ເຫັນ ແຕ່ລະໃຜກໍວ່າບໍ່ເຂົ້າພາບ ບໍ່ເຂົ້າພາບ ຍາກແລ້ວເນາະ ຕົວກວ່ານີ້ເນາະ. ໂອ້ ນີ້ເພິ່ນໄປກວດມາ ເພິ່ນຫັກທີ່ ເພິ່ນວ່າຂາພາບມັນ ຫັກ ມັນກໍຊິວ່າຍາກເນາະ ຂາພາບເນາະ. ໂອ້ ກໍຊິດີ ເພິ່ນເຈີເພິ່ນໄດ້ 2 ເດືອນ ເພິ່ນດຳເດືອນລະຍາກປົກກະຕິ. ເພື່ອທີ່ນັ້ນເນາະ ເພື່ອເຮົາຊິໄດ້ຫາເຫຼັກມາວາງ ເພິ່ນຕ້ອງສັ່ງເຫຼັກໄວ້ນຳ ເພິ່ນກໍໃຫ້ເພິ່ນສັ່ງມາ ແລ້ວກໍລໍເຂົາມາ. ເຂົາມີແຕ່ວ່າມີເຂົາມີເລີຍ ໃຫ້ດອກນີ້ມີຫົວມີອັນນີ້ຢູ່ທີ່ເນາະ ໂອ້ ລູກເຕົ້າ. ນັ່ງຕະລິງຕະລິງ. ຂີ່ລົດຈັກຊົ່ວໂມງ? ໂອ້ ຕັ້ງແຕ່ 7 ໂມງມາ ບໍ່ໄດ້ທ່ຽງ. ໝ່ອງມັນຍາກ ມັນຍາກ. ໂອ້ຍ ມັນທາງເຂົ້າມານີ້ ຊິແມ່ນມັນຍາກ ຄົມໆ ນັ້ນໂລດ. ຄືເສັ້ນທາງເລກ 9 ຕົວນີ້ນະ ມັນຢາກມີລົດຫຼາຍ. ຄືທາງນັ້ນແຫຼະ. ຄືເຫັນແລ້ວ ເຮົາບັດຄົນນອກ ເຮົາເປັນວ່າມາເບິ່ງນ້ອງຊິໄດ້ ມີແຕ່ພີ່ນ້ອງຢູທູບເຮົາໄດ້ ຜູ້ນັ້ນມາ ຜູ້ນີ້ມາຢ້ຽມມາຢາມ. ໂອ້ຍ ແມ່ນແລ້ວ ພໍ່ແມ່ແລ້ວບໍ່ວ່າ ມາຢູ່ລະ. ແມ່ ປ່ອຍເງິນປ່ອຍຄຳບໍ່ໄດ້ ປ່ອຍເງິນແມ່ເນາະ ແມ່ນ. ເຂົ້ານ້ຳເປີດໄດ້ຊື້ມາໃຫ້ກິນ ເພາະວ່າມັນເດືອນກໍໃຫ້ນ້ອງເພິ່ນອຸ່ນ ມັນເຂົ້າມາອຸ່ນ. ຖ້າບໍ່ມີຢູທູບເບີນະ ຈັກຊິວ່າແນວໃດເນາະ ມິດສະມິດກິນສະໝໍ້ຢູ່ສອງຄົນຕໍ່ວຽກ. ແມ່ນແລ້ວ ແລ້ວ ແຂນຢູ່ບວມ. ມີຊ່ອງໃນ ລົງແຮງ. ກິນໄປປາກໝາກບ້າ. ກໍໃຊ້ພວກເຈົ້າແລ້ວ ດຽວນີ້ແມ່ນຊິວ່າ ແມ່ນຊິວ່າເນາະ ອາໄສພວກເຈົ້າແລ້ວ ເບິ່ງນີ້ແລ້ວ ເບິ່ງ ບໍ່ມີເງິນມີຄຳ ເບິ່ງໄປ. ຊິຊ່ອຍແບບໃດເນາະ ຖ້າຊ່ອຍແບບເລື່ອງເງິນເລື່ອງຄຳກໍ ຊ່ອຍບໍ່ໄດ້ ຍື່ນໄດ້ເລັກນ້ອຍນະ ເພາະວ່າຊື້ນ້ຳຊື້ໄດ້ຢູ່ໄດ້ກິນນະ ຍື່ນໄດ້ຊື້ໄດ້ຢູ່ໄດ້ກິນນະ. ເວົ້າໄດ້ ທາງນ້ອງເພິ່ນກໍບໍ່ໄດ້ມີເງິນໄດ້ ໄດ້ແຕ່ເງິນໂຕທີ່ວ່າເພິ່ນເສຍຄ່າຄູ່ກໍລະນີເພິ່ນໃຫ້ເດ້ 3 ລ້ານ ສ່ຳນັ້ນແຫຼະເນາະ. ສ່ຳນັ້ນ ເງິນບໍ່ເປັນເນາະ ກະດາດບໍ່ຍັງມີ ບໍ່ໄດ້ເຮັດຫຍັງ ບໍ່ໄດ້ຫາຫຍັງ ໃຜບໍ່ແມ່ນບໍ່ໃຫ້ ບໍ່ໄດ້ໃຊ້ນຳລູກ ເພິ່ນໄດ້ເຈັບແຮງບໍ່ບາດ ໄຫ້ບາດ ດວງຊ່ວຍນັ້ນແຫຼະ. ມັນເປັນຄືຈັ່ງໃດ ເອົາແນວມັນເປັນ. ເຈົ້າໄປປ່ວຍວ່າ ບັນດາລູກ ດາວກໍເອົາເມືອ ເມືອບ້ານນະ. ກໍດີແລ້ວ ແຕ່ວ່າເຫັນຄລິບເຫັນຫຍັງ ເຫັນວ່າໄປຢູ່ກັບພໍ່ເນາະ ຢູ່ກັບລູກກັບຜົວ ນັ້ນແຫຼະ ຕົ້ນເພິ່ນ ເຈັບຂາວະ. ແລ້ວບັດມັນປວດ ມັນປວດຈີດຂຶ້ນມາເດີໄດ໋. ໂອ້ ໂອ້ຍ ມັນກໍປວດແດ່ແນວນີ້ ກະດູກມັນທຳມະດາ ມັນເຈັບ ມັນເຈັບ ມັນເຈັບເນາະ. ອາກາດມາໜາວເດ້ເນາະ ມັນກໍມັນປວດ ມັນກໍປວດ ປວດ ປວດກະດຽວໄດ້ນີ້ນະ ຈີດ ຈີດເທົ່າໃດ. ຮະ ມື້ດຽວນີ້ ເດັກຜູ້ນີ້ເນາະ ພໍແລ້ວຢູ່ ພໍ່ປູ່ນັ້ນແຫຼະ. ເພິ່ນພາປູ່ຍ່າຄືເຫັນແລ້ວ ມັນມາປົວມາເປົ່າແລ້ວ ມັນໄປແລ້ວ ເຂົາຈອດໃຫ້ ຊິບໍ່ພາກ່ອນ ແລ້ວເພິ່ນພາແລ້ວ. ຄັນເຂົາເປົ່າໝໍເພິ່ນກໍຈອດເອົາ ເປົ່າເອົາ ໄປໝໍທຳເຮົານຳເນາະ ບໍ່ຊ້ຳແຮງແບບເປົ່າໝໍບ້ານເຮົາ ເປັນກາຕ່ຳກາສູງ ແມ່ນບໍ່? ໝໍລາວ ເພິ່ນວ່າ ຖ້າວ່າຜ່າຕັດຕາມເດັກ ເພິ່ນບໍ່ໃຫ້ເປົ່າ ແລ້ວມັນບໍ່ເປັນກະດູກແຕກ. ໂອ້ ເຊົາບໍ່? ມັນຊິເຊົາເອງ ກໍຕາມທີ່ໝໍເວົ້າ ຖ້າວ່າກະດູກຫັກນີ້ ຖ້າວ່າໄດ້ຜ່າຕາມເດັກ ເພິ່ນບໍ່ໃຫ້ໝໍເປົ່າ ເພາະວ່າບໍ່ແມ່ນກະດູກແຕກ ຄັນກະດູກແຕກ ເຮົາເປົ່າເຈາະແມ່ນບໍ່? ອັນນີ້ແບບວ່າເພິ່ນຊິຕັດກະດູກອອກມາເລີຍແຫຼະ ເພິ່ນຊິຕັດເດັກ ມັນຫັກ ມັນຫັກເລີຍບໍ່? ແມ່ນ ມັນຫັກເລີຍບໍ່? ແບບວ່າຄືແຂນຫັ້ນມັນຫັກເລີຍນະ. ໂອ້ ຫັກກົບເນາະ ກະດູກຫັກເລີຍ ຄືເຮົາຫັກຂາກົບນະ ຂາເຄິ່ງເລີຍນະ. ບໍ່ແມ່ນມັນແຕກເນາະ? ບໍ່ ມັນບໍ່ໄດ້ແຕກ ມັນຫັກ. ຄືເພິ່ນວ່າ ຖ້າວ່າເຮົາໄດ້ເອົາຕາມເດັກໃສ່ນີ້ແຫຼະ ເພິ່ນຊິຕັດອອກ ເພາະມັນເປັນເສດເນາະ ຕັດອອກ ເພິ່ນແຂນເອົາເດັກຕາມ ມັນຊິຄ່ອຍປົງ ເພິ່ນຊິເຈາະຫາເອງ ເພິ່ນວ່າ ຕ້ອງເປົ່າໝໍ ຖ້າວ່າກະດູກແຕກ ກໍດີຄືກັນ ແມ່ນກໍດີ. ຕາມທີ່ວ່າໝໍເພິ່ນເວົ້າຫັ້ນ ແຕ່ວ່າຕອນໝໍເພິ່ນມາແນະນຳຫຍັງ ເຮົາໄດ້ຖ່າຍຄລິບເດ້ ເພາະເພິ່ນບໍ່ໃຫ້ຖ່າຍຄລິບ ມີແຕ່ວ່າເຮົາມາເລົ່າເຫດການໃຫ້ FC ຟັງ ຫຼືວ່ານັ້ນເພິ່ນຟັງນຳຫຼານຊື່ ແມ່ນນັ້ນແຫຼະ. ແມ່ນ ເພາະວ່າມັນບໍ່ແມ່ນມັນແຕກເດ້ ມັນຫັກເລີຍເດ້ ໂອ້ ແບບວ່າຫັກເລີຍ ແບບວ່າຂາມັນຕີນບໍ່ໄດ້ເລີຍ ມັນຫັກເລີຍ. ໂອ້ຍ ທີ່ຈິງແລ້ວກໍຄັນມັນຫັກ ມັນກໍບວມ ມັນໄຂ່ໄປໝົດແລ້ວເນາະ. ໂອ້ຍ ສະບາຍດີແຫຼະ ສະບາຍໜ້ອຍມັນເຈັບ ແຫ້ງກະຫັກປີສອງປີນີ້. ໂອ້ຍ ແຕ່ວ່າມັນຍັງຂັບມືເລີຍ ຍັງຈະໄດ້ເດືອນ ຂັບບໍ່ໄດ້ຂັບ. ໂອ້ ບາງເລື່ອງຫັກປີປາຍ ໃຊ້ແພດໃຊ້ໝໍເພິ່ນແລ້ວ ປີສອງປີ. ໄປໃສມາໃສກັບລູກ ກັບແພດກັບໝໍ ທີ່ວ່າຈິງເນາະ ເອົາລົດຈັກໄປເຮັດ ທີ່ບໍ່ເຄີຍ ນີ້ເນາະ ລະວັງມັນຍັງປາດ. ໂອ້ຍ ອຸບັດຕິເຫດ ບໍ່ມີເທົ່າໃດ ເຮົາ ມັນເຫັນທົ່ວໄປ ມັນເປັນຜູ້ໜຶ່ງກັບຜູ້ໜຶ່ງ ຄົນ ທີ່ເຮົາບໍ່ທົນໝູ່ ໝູ່ບໍ່ທົນເຮົາ. ນັ້ນແຫຼະ. ເອີຍ. ມັນໜ້າແລ້ວ ຂາຫັກເພື່ອຊິເຊົາ. ເວລາທຳມາຫາກິນ ມາຫາກິນ ເປັນເກີດຂຶ້ນແລ້ວ. ອັນນີ້ຄືທາງຜູ້ນີ້ໄຫ້ ໄຫ້ມື້ຊີວິດ ເຮົາວ່າຢ່າໄຫ້ ບໍ່ມີໃຜໂທດເຈົ້າດອກ ຫາມັນໄປຫຼິ້ນມັນ ເຮົາວ່າ ໝໍນີ້ບໍ່ໄຫ້. ເອີ ເຮົາວ່າບໍ່ໄຫ້ກໍຢ່າ ອີກຢ່າງໜຶ່ງເດ້ ອັນ ຕົນເມຍ ຕົນເມຍກໍແມ່ນ ກັບບ້ານເຮົາເຖົ້າແລ້ວ ທີ່ວ່າຢ່າພໍ່ແມ່ ພໍ່ແມ່ ພໍ່ແມ່ວ່າ ບໍ່ມີໃຜໂທດໃຜ ເຮົາວ່າເລື່ອງນີ້ມັນມີໃຜເກີດ ເຮົາວ່າ ຢ້ານນະ ຢ້ານເຖົ້າເຖົ້າຕີ ແລ້ວກໍສົງສານເມຍ ໄຫ້ມື້ຊີວິດນະ. ໄຫ້ເນາະ ຄືວ່າໄຫ້ໃນຫາມື້ເນາະ ເອື້ອຍກໍເຈົ້າໄດ້ເຮັດເນາະ ເຮົາມາກໍຈະຂອບໃຈນ້ອງເນາະ. ແບບມັນກະຕາ ຊ່ອຍເຈັບກໍຊ່ອຍບໍ່ໄດ້ ຊ່ອຍເຈັບກໍຊ່ອຍໄດ້ ເຈັບປວດມັນຂຶ້ນມາ ປະມານຊ່ອຍເຈັບບໍ່ໄດ້ ເພາະວ່າໄດ້ໄປເບິ່ງກັບແພດກັບໝໍພຸ້ນແຫຼະ ຜູ້ເພິ່ນຊຳນານການເນາະ ເຮົາກໍສະບາຍໃຈ ເຮົາໄດ້ເບິ່ງຢູ່ນຳແພດນຳໝໍຫຍັງ ເພິ່ນຜູ້ນັ້ນ. ໄກ ໄກ ມານີ້ກໍໂດດ. ແມ່ນ ແມ່ນ. ເດັກເຂົ້າຢູ່ເດ້ ແລ້ວກໍເຂົ້າ ມີກຳນົດມາ. ອັນນີ້ເຮົາຕາມເດັກຄືເວົ້າເນາະ ເຂົາເຈັບຂາສອງເທື່ອ ດີມາຜ່າອີກ ດີເຂົາມາຜ່າອີກ. ເຮົາກໍໄດ້ເຮົາບາດໃດກໍຜ່າອີກ ເຮົາບໍ່ມີຫຍັງເນາະ. ເຖິງອີກ. ມັນບໍ່ເຈັບດອກ ມັນບໍ່ວ່າ ເອົາຜ້າເຂົ້າເລີຍເນາະ. ຄືສົມມຸດວ່າເຮົາມັນຈອດແລ້ວເນາະ ເຮົາຮູ້ວ່າເຮົາຊິດີ ເຮົາກໍເກັບເງິນໂຮມໄວ້ເນາະ ເຮົາອອກໄດ້ໃຊ້ເງິນໄດ້ອອກສະບາຍ ແຕ່ບໍ່ຮູ້ວ່າຊິອອກສະບາຍ ກໍຢູ່ກັບເຮົາເກັບເງິນໄວ້ເນາະ. ອ້ອຍ ອ້ອຍ. ຜົວໄດ້ສະບາຍ ນອນ ນອນໃສຄືນນີ້ ນອນຕຽງຫຼັງ ໃຜຢູ່ນຳຄືນນີ້? ສອງຄົນ ສອງຄົນນີ້ເລີຍ. ປວດມັນເປັນຫຍັງ? ອັນໃຊ້ສະອາຍກົກເຮົານະ ຜູ້ນັ້ນບໍ່? ນີ້ ອັນນີ້ເວົ້າວ່າມີລູກຍິງເປັນປະເພດໃຊ່ ໃຊ່ ລູກຍິງໃຊ່ ຜູ້ຍິງນະ ບ້ານ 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 ເນາະ ເຮົາຢາກເຫັນແລ້ວວ່າໜ້າຕາ ບໍ່ຄືກັນ ບໍ່ຄືກັນ ບໍ່ຄືບໍ່? ບໍ່ຄື ໂອ້ ແລ້ວກໍບໍ່ຖືກັນບໍ່? ໃຊ່ ບໍ່ຄືເນາະ ແລ້ວກໍບໍ່ຖືກັນບໍ່? ບໍ່ຖືບໍ່? ແລ້ວຄືວ່າອອກມາຕັດໃສ່ປານກັນ ຍັງບໍ່ຖືຢູ່ນະ ຕັດໄດ້ເຕັມອອກມາເລີຍເນາະ. ຖືກກັບຜູ້ນີ້ຫຼາຍກວ່າໃດ ບໍ່ເນາະ? ບໍ່ຖືກຄືກັນ. ແລ້ວ ຊາວບ້ານນີ້ວ່າຫຍອກ ຍາດຕິພີ່ນ້ອງຂອງທາງຜົວເພິ່ນກໍມາຫຼາຍຄົນພີ່ນ້ອງ. ແຕ່ເພິ່ນກໍບໍ່ໄດ້ປະໄດ້ຖິ້ມເບິ່ງແຍງຢູ່ ເບິ່ງໄດ້ແຕ່ເຫື່ອແຮງນີ້ແຫຼະພີ່ນ້ອງເອີຍ. ແຕ່ລະຄົນ ເງິນຄຳກໍຄືວ່າຫັ້ນລະ ຄອບໃຜຄົວມັນ ລາວເຮົາມັນບໍ່ມີຜູ້ລ່ຳຜູ້ລວຍດອກ. ແນວກິນແນວຢູ່ກໍຈັກໃຜລະຊື້ມາຜູ້ລະເລັກລະນ້ອຍ ສ່ຳນັ້ນ. ນີ້ບໍ່ທີ່ເຈົ້າວ່າແຕ່ງງານນຳຕອນທີ່ນັ້ນນະ? ແມ່ນ. ເຮົາກໍຊື້ໝາກສາລີມາໃຫ້ເພິ່ນ. ແມ່ໂທມາຫາ